ໃນໄລຍະຜ່ານມາ, ກົມສິ່ງແວດລ້ອມໄດ້ດຳເນີນຂະບວນການທົບທວນບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ ນັບແຕ່ເດືອນມິຖຸນາ 2024 ເປັນຕົ້ນມາ, ຊຶ່ງໃນເດືອນພະຈິກປີ 2025 ຜ່ານມາ, ກົມສິ່ງແວດລ້ອມສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ແຂວງ, ເມືອງ ແລະ ບ້ານ ລົງຕົວຈິງພາກສະໜາມ ແລະ ຈັດກອງປະຊຸມວິຊາການປຶກສາຫາລືແບບມີສ່ວນຮ່ວມຂັ້ນທ້ອງຖິ່ນຂຶ້ນ ຢູ່ທີ່ເມືອງນາໝໍ້. ສະນັ້ນ, ໃນຕອນເຊົ້າຂອງວັນທີ 2 ມີນາ 2026 ທີ່ນະຄອນຫຼວງວຽງຈັນ, ກົມສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນສູນກາງ ກ່ຽວກັບບົດລາຍງານປະເມີນຜົນກະທົບຕໍ່ສິ່ງແວດລ້ອມ ໂຄງການພະລັງງານໄຟຟ້າແສງຕາເວັນ 1000 ເມກາວັດ ຢູ່ເມືອງນາໝໍ້ ແຂວງອຸດົມໄຊ, ໂດຍການເປັນປະທານຮ່ວມຂອງທ່ານນາງ ພັກກະວັນ ພິດສະໄໝ ຫົວໜ້າກົມສິ່ງແວດລ້ອມ ແລະ ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ. ນອກຈາກນັ້ນ, ຍັງມີຜູ້ຕາງໜ້າຈາກປະທານຄະນະກຳມະການປົກຄອງເມືອງນາໝໍ້ ແລະ ພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ທ່ານຫົວໜ້າກົມສິ່ງແວດລ້ອມກ່າວວ່າ, ໂຄງການດັ່ງກ່າວໄດ້ເຊັນບົດບັນທຶກຄວາມເຂົ້າໃຈໃນວັນທີ 2 ເມສາ 2024 ໃນເນື້ອທີ່ດິນທັງໝົດ 4,370.16 ເຮັກຕາ, ເຊິ່ງຈະແບ່ງເປັນສອງເຂດຄື ເຂດທີ 1 ມີເນື້ອທີ່ດິນ 2,037.77 ເຮັກຕາ ແລະ ໃນເຂດທີ 2 ແມ່ນມີເນື້ອທີ່ດິນ 2,332.40 ເຮັກຕາ. ສຳລັບການອອກແບບໃນການພັດທະນາໂຄງການ, ເຈົ້າຂອງໂຄງການໄດ້ແບ່ງອອກເປັນສອງໄລຍະ ແລະ ຈະດຳເນີນການສຶກສາ ແລະ ພັດທະນາໃນໄລຍະທີ 1 ກ່ອນ, ເຊິ່ງມີເນື້ອທີ່ 1,168.29 ເຮັກຕາ, ປະກອບສະຖານີ, ເສັ້ນທາງເຂົ້າຫາໂຄງການ, ພື້ນທີ່ວາງແຜງໂຊລາ, ຫໍພັກພະນັກງານ, ລານເກັບວັດສະດຸ, ສາງ ແລະ ອື່ນໆ, ຄາດວ່າຈະໃຊ້ເວລາກໍ່ສ້າງ 2 ປີ ແລະ ໄລຍະດຳເນີນງານ 25 ປີ, ໂດຍແມ່ນບໍລິສັດ International Energy Technology Lao Group ຈຳກັດ ເປັນເຈົ້າຂອງໂຄງການ ແລະ ໄດ້ວ່າຈ້າງບໍລິສັດ Indogreen Engineering ຈຳກັດ ເປັນຜູ້ດຳເນີນການສຶກສາ ແລະ ສ້າງບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ລວມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການ. ກອງປະຊຸມໄດ້ຮັບຟັງການນຳສະເໜີແຜນງານໃນການຈັດຕັ້ງປະຕິບັດຂອງໂຄງການຈາກວິຊາການ ຈາກບໍລິສັດເຈົ້າຂອງໂຄງການ ແລະ ບໍລິສັດທີ່ປຶກສາສິ່ງແວດລ້ອມ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ມີການປຶກສາຫາລື ແລະ ປະກອບຄຳຄິດຄຳເຫັນຕໍ່ເນື້ອໃນບົດດັ່ງກ່າວ ແລະ ກອງປະຊຸມດັ່ງກ່າວ ແມ່ນຈະໄດ້ດຳເນີນເປັນເວລາເຄິ່ງວັນ.